ສະບາຍດີທ່ານຜູ້ຊົມ ແລະ ໝູ່ເພື່ອນທຸກໆຄົນ. ສະບາຍດີອ້າຍບຸນມີ. ສະບາຍດີນ້ອງໂບຂີ້ຮ້າຍ. ເວົ້າໃຫ້ນ້ອງອ້າຍອັນນີ້ ເທື່ອໜ້າໂບບໍ່ຊື້ນ້ຳໝາກໄມ້ໃຫ້ອ້າຍບຸນມີກິນລະ. ຂໍໂທດໄດ້ບໍ່ ນ້ອງໂບຄົນງາມ? ແນ່ນອນ ອ້າຍບຸນມີ. ຕອນນີ້ເຮົາມາທັກທາຍນ້ອງໆໝູ່ເພື່ອນກັນຕໍ່. ໂດຍ ກັບມາພົບກັບພວກເຮົາທັງສອງຄົນກັບລາຍການເຮືອນຂອງຂ້ອຍ. ໃນອາທິດນີ້ກໍຈະມີກາຕູນ, ນິທານ ແລະ ກໍເພງມ່ວນໆມາຝາກອີກເຊັ່ນເຄີຍ. ແມ່ນແລ້ວ, ທຸກເລື່ອງທຸກໄລຍະເນັ້ນຄວາມຮູ້, ຄວາມສາມັກຄີ ແລະ ຄວາມຮັກແພງ. ໂດຍ ກາຕູນໃນມື້ນີ້ກໍມີຊື່ວ່າ ຢ່າຮ້າຍລູກຫຼາຍ. ຟັງແຕ່ຊື່ກໍເປັນຕາເບິ່ງແລ້ວແມ່ນບໍ່? ແມ່ນໄດ໋ເນາະ, ເປັນຫຍັງຄືວ່າຢ່າຮ້າຍລູກຫຼາຍ ຫຼືວ່າມີໃຜຂີ້ດື້ບໍ່ຟັງຄວາມບໍ່? ຢ່າຟ້າວເດົາແມ້ນ້ອງໂບ. ແມ່ນໄດ໋ເນາະ, ຊັ້ນຕອນນີ້ເຮົາພານ້ອງໆໝູ່ເພື່ອນໄປຮັບຟັງ ແລະ ຮັບຊົມກາຕູນກັນກ່ອນດີກວ່າ. ກັບກາຕູນຕອນ ຢ່າຮ້າຍລູກຫຼາຍ ໄປຮັບຊົມຮັບຟັງກັນເລີຍ. ມື້ໜຶ່ງ, ໃນຂະນະທີ່ຄຳຫຼ້າ ແລະ ຄຳຮູ້ກຳລັງຫຼິ້ນຂາຍເຄື່ອງຢ່າງມ່ວນຊື່ນ ແລະ ແມ່ກຳລັງຕ່ຳຫູກຢູ່ກ້ອງຕາລ່າງເຮືອນ, ທັນໃດນັ້ນກໍໄດ້ຍິນສຽງຮ້ອງຈາກຂ້າງບ້ານ. ອ້າວ ຈັນ ເປັນຫຍັງລູກຄືເຮັດແນວນີ້? ຄຳຫຼ້າ ແລະ ຄຳຮູ້ກໍເລີຍຖາມແມ່ວ່າ ຮະ ແມ່ ເປັນຫຍັງແມ່ຂອງນາງຈັນຄືເວົ້າດັງແທ້? ໂອ້ ແມ່ກໍໄດ້ຍິນຄືກັນ. ແມ່ ພວກເຮົາພາກັນໄປເບິ່ງເບາະ? ໃນຂະນະທີ່ຄຳຮູ້, ຄຳຫຼ້າ ແລະ ແມ່ຍ່າງໄປນັ້ນ, ກໍແນມເຫັນແມ່ນາງຈັນກຳລັງຈະຕີນາງຈັນ. ທັນໃດນັ້ນ, ແມ່ຂອງຄຳຫຼ້າກໍໄດ້ຮ້ອງໃສ່ວ່າ ແມ່ຈັນ, ແມ່ຈັນເອີຍ, ເຈົ້າຢ່າຕີລູກໄດ໋. ຈັນເອົາຈອກມາຫຼິ້ນ ແລະ ເຮັດຈອກຫຼຸດມືຕົກແຕກ, ແຕ່ຈັນກໍຍັງເອົາມາຫຼິ້ນຢູ່. ຫຼັງຈາກນັ້ນ, ແມ່ຄຳຫຼ້າໄດ້ແນະນຳແມ່ຈັນກ່ຽວກັບການໃຊ້ຄວາມຮຸນແຮງກັບລູກ. ແມ່ຈັນເອີຍ, ເຈົ້າບໍ່ຄວນຮ້າຍ ແລະ ຕີລູກເດີ້, ເພາະການໃຊ້ຄວາມຮຸນແຮງນຳລູກ ດ້ວຍການທຸບຕີ, ກັກຂັງ, ໃຊ້ແຮງງານເດັກ, ທຳຮ້າຍຈິດໃຈດ້ວຍການປະຈານ, ສຽດສີ, ຈະເຮັດໃຫ້ມີຜົນກະທົບຕໍ່ລູກຂອງເຈົ້າໄດ໋. ໂອ້ ແມ່ນຫວາ? ຂ້ອຍລະໃຈຮ້າຍເດ້ ແມ່ຄຳຫຼ້າເອີຍ. ຂ້ອຍເຄີຍເຂົ້າຮ່ວມກອງປະຊຸມເຜີຍແຜ່ຂັ້ນບ້ານ ກ່ຽວກັບແຜນງານຮັກລູກໃຫ້ໃສ່ໃຈ, ເພິ່ນໄດ້ແນະນຳຫຼາຍຢ່າງໄດ໋. ແມ່ຈັນເອີຍ, ຂ້ອຍຈື່ໄດ້ວ່າພໍ່ແມ່ຜູ້ປົກຄອງບໍ່ຄວນຕີ ແລະ ກົດຂີ່ຂູດຮີດເດັກ, ໃຊ້ແຮງງານເດັກ, ເພາະວ່າຈະເຮັດໃຫ້ມີຜົນກະທົບບໍ່ດີຕໍ່ຈິດໃຈ ແລະ ຮ່າງກາຍຂອງເດັກ. ໂອ້ ແມ່ນຫວາ? ຂ້ອຍລະໃຈຮ້າຍເດ້ ແມ່ຄຳຫຼ້າເອີຍ. ແມ່ນ, ນອກຈາກນີ້ເພິ່ນຍັງແນະນຳໃຫ້ຮູ້ວ່າ ຖ້າພົບເຫັນເດັກນ້ອຍທີ່ກຳລັງຖືກທາລຸນ, ກົດຂີ່ຂູດຮີດ ແລະ ຖືກຕົວະຍົວະຫຼອກລວງ, ໃຫ້ຟ້າວໂທເຂົ້າສາຍດ່ວນ 1362 ເພື່ອຂໍຄວາມຊ່ວຍເຫຼືອຈາກສະຫະພັນແມ່ຍິງລາວ, 1300 ເພື່ອຂໍຄວາມຊ່ວຍເຫຼືອຈາກຕຳຫຼວດ. ຂອບໃຈຫຼາຍໆເດີ້ແມ່ຄຳຫຼ້າ. ໂອກາດໜ້າມີຂໍ້ມູນດີໆມາເວົ້າສູ່ຂ້ອຍຟັງແດ່ເດີ້. ແລະ ຖ້າມີກອງປະຊຸມເທື່ອໜ້າ, ແມ່ຄຳຫຼ້າມາຊວນຂ້ອຍແດ່ເດີ້. ແມ່ຄຳຮູ້ ແລະ ຄຳຫຼ້າກໍຍ່າງກັບເຮືອນດ້ວຍຄວາມດີໃຈ. ເປັນຈັ່ງໃດບຸນມີ ກາຕູນທີ່ເຮົາໃຫ້ເບິ່ງໃນໄລຍະທຳອິດນີ້? ອ້າຍວ່າກາຕູນນີ້ມີເນື້ອຫາດີຫຼາຍ ເພື່ອໄດ້ຮູ້ປົກປ້ອງສິດທິຂອງເດັກ. ແມ່ນ, ເວລາເດັກນ້ອຍ ຫຼື ນ້ອງໆໝູ່ເພື່ອນເຮັດຫຍັງຜິດໄປ, ເຮົາເປັນຜູ້ໃຫຍ່ເຮົາກໍຕ້ອງໄດ້ຄອຍເວົ້າ ແລະ ບອກສອນດ້ວຍເຫດຜົນ, ອັນໃດຄວນ, ອັນໃດບໍ່ຄວນ. ໂດຍ, ແມ່ນແລ້ວ. ແລະ ທີ່ສຳຄັນ, ຖ້າເຮົາພົບເຫັນເດັກນ້ອຍຖືກທາລຸນ, ຕົວະຍົວະຫຼອກລວງ, ເຮົາຕ້ອງໂທແຈ້ງຜູ້ປົກຄອງ ຫຼື ໂທແຈ້ງສາຍດ່ວນ 1362 ແລະ 1300. ໂດຍ 1362 ແມ່ນຂໍຄວາມຊ່ວຍເຫຼືອຈາກສູນກາງສະຫະພັນແມ່ຍິງ ແລະ 1300 ແມ່ນຂໍຄວາມຊ່ວຍເຫຼືອຈາກຕຳຫຼວດ. ອ້າຍບຸນມີ, ຕອນນີ້ຮອດເວລາຂອງນິທານແສນມ່ວນແລ້ວໃດ໋. ແມ່ນແລ້ວເນາະ, ນ້ອງໂບ, ມື້ນີ້ນິທານຊື່ວ່າຫຍັງ? ຊື່ຕອນຄອບຄົວນາງບຸນອຸ້ມ. ທຸກຄົນຢາກຮູ້ແລ້ວບໍ່ ຄອບຄົວນາງບຸນອຸ້ມເປັນແນວໃດ? ຖ້າຢາກຮູ້ແລ້ວ, ຊັ້ນພວກເຮົາໄປຮັບຊົມ ແລະ ຮັບຟັງກັນເລີຍ. ນິທານເລື່ອງ ຄອບຄົວນາງບຸນອຸ້ມ. ຄອບຄົວນາງບຸນອຸ້ມເປັນຄອບຄົວອົບອຸ່ນ. ບຸນອຸ້ມມີອ້າຍ ແລະ ເອື້ອຍ ຮ່ວມກັນສາມຄົນ. ບຸນອຸ້ມເປັນນ້ອງຫຼ້າໃນຄອບຄົວ. ທຸກໆມື້ທີ່ເຂົ້າໂຮງຮຽນ, ເອື້ອຍ, ອ້າຍ ແລະ ນາງບຸນອຸ້ມ ຈະພາກັນຕື່ນນອນແຕ່ເຊົ້າ ເພື່ອຊ່ວຍວຽກຄອບຄົວ. ອ້າຍຊ່ວຍພໍ່ເກືອເປັດ ເກືອໄກ່, ສ່ວນເອື້ອຍ ແລະ ບຸນອຸ້ມ ໄດ້ຊ່ວຍແມ່ກະກຽມອາຫານເຊົ້າກິນກ່ອນໄປໂຮງຮຽນ. ຫຼັງຈາກທີ່ເອື້ອຍ, ອ້າຍ ແລະ ນາງບຸນອຸ້ມ ຊ່ວຍວຽກພໍ່ແມ່ແລ້ວ, ທັງສາມຄົນກໍໄປອາບນ້ຳ, ນຸ່ງເຄື່ອງ, ກິນເຂົ້າເຊົ້າ ແລ້ວໄປໂຮງຮຽນ. ຈາກນັ້ນ, ພໍ່ໄດ້ສົ່ງລູກທັງສາມຄົນຢູ່ໂຮງຮຽນ. ເອື້ອຍຂອງບຸນອຸ້ມຮຽນຢູ່ຫ້ອງ ປ.5, ອ້າຍຮຽນຢູ່ຫ້ອງ ປ.3 ແລະ ບຸນອຸ້ມຮຽນຢູ່ຫ້ອງກຽມປະຖົມ. ໃນຫ້ອງກຽມປະຖົມ, ບຸນອຸ້ມໄດ້ພົບກັບໝູ່ຫຼາຍຄົນ. ຄູໃຫ້ນັກຮຽນທຸກຄົນທາສີຮູບໄກ່. ບຸນອຸ້ມຕັ້ງໃຈໃນການທາສີຮູບດ້ວຍຄວາມເພີດເພີນ ແລະ ມ່ວນຊື່ນ. ຫຼັງຈາກບຸນອຸ້ມທາສີຮູບໄກ່ສຳເລັດແລ້ວ, ລາວຍັງໄດ້ຊ່ວຍໝູ່ທາສີຮູບໄກ່. ໃນຂະນະທີ່ບຸນອຸ້ມທາສີຊ່ວຍໝູ່ຢູ່ນັ້ນ, ໄດ້ມີທ້າວແອັດມາຍາດເອົາສໍສີ ແລ້ວດຶງເອົາສໍສີຈາກມືບຸນອຸ້ມໄປ, ຈຶ່ງເຮັດໃຫ້ບຸນອຸ້ມໃຈຮ້າຍ ແລ້ວໄປດຶງເອົາສໍສີຈາກໝູ່ຄືນ. ຄູເຫັນຈຶ່ງຍ່າງໄປຫ້າມ ແລະ ບອກວ່າ, ຫຼານແອັດເອີຍ, ຫຼານຍາດສໍສີນາງບຸນອຸ້ມ, ຫຼານບໍ່ຄວນເຮັດແບບນີ້ອີກເດີ້. ຫຼານຂໍໂທດບຸນອຸ້ມສາ. ທ້າວແອັດເວົ້າວ່າ, ໂດຍ, ຂ້ອຍຂໍໂທດເດີ້ບຸນອຸ້ມ. ນາງບຸນອຸ້ມເວົ້າວ່າ, ບໍ່ເປັນຫຍັງ, ຂ້ອຍກະຂໍໂທດເຈົ້າຄືກັນເດີ້. ຫຼັງຈາກນັ້ນ, ຄູໄດ້ເວົ້າວ່າ, ຕໍ່ໄປນີ້, ພວກຫຼານບໍ່ຄວນຍາດກັນ, ບໍ່ຕີກັນ, ບໍ່ຍູ້ກັນເດີ້. ຢາກໄດ້ຫຍັງຄວນຂໍ ແລະ ເວົ້ານຳກັນດີໆ. ພວກຫຼານຕ້ອງຮັກແພງສາມັກຄີກັນເດີ້, ຊ່ວຍເຫຼືອກັນ ແລະ ມີຫຍັງກໍແບ່ງປັນກັນ. ພາຍຫຼັງທຸກຄົນທາສີຮູບໄກ່ສຳເລັດແລ້ວ, ທຸກຄົນກໍເອົາຜົນງານມາໃຫ້ຄູເບິ່ງ. ຄູຍ້ອງຍໍຊົມເຊີຍນັກຮຽນ, ແລ້ວບອກໃຫ້ນັກຮຽນຊ່ວຍກັນເກັບມ້ຽນອຸປະກອນໄວ້ເປັນລະບຽບ. ຈາກນັ້ນ, ພາກັນໄປລ້າງມືໃຫ້ສະອາດ ແລະ ໃຫ້ທຸກຄົນພັກຜ່ອນກຽມກັບບ້ານ. ເປັນຈັ່ງໃດທຸກຄົນ ໄດ້ຟັງນິທານຂອງຄອບຄົວນາງບຸນອຸ້ມແລ້ວ? ທຸກຄົນກໍຄືຈະໄດ້ເຫັນເຖິງຄວາມຮັກແພງ ແລະ ສາມັກຄີຂອງຄອບຄົວ. ແລະກໍທຸກຄົນກໍຕ້ອງເອົາໄປເປັນແບບຢ່າງແດ່ເດີ້. ແຕ່ລະເຊົ້າພວກເຂົາໄດ້ຊ່ວຍວຽກພໍ່ແມ່ກ່ອນໄປໂຮງຮຽນ ແລະ ເລີກຮຽນທຸກມື້ເລີຍ. ນິທານໃນມື້ນີ້ກໍຍັງເວົ້າເຖິງເລື່ອງຄວາມສາມັກຄີຂອງໝູ່ເພື່ອນທຸກຄົນນຳອີກ. ມື້ນີ້ທັງກາຕູນ ແລະ ນິທານມີແຕ່ສິ່ງດີໆທັງນັ້ນເລີຍ. ແມ່ນແລ້ວ, ເພາະລາຍການຂອງພວກເຮົາຈັດເຕັມດ້ວຍຄວາມມ່ວນຊື່ນ ແລະ ໄດ້ຄວາມຮູ້ນຳອີກ. ໂດຍ, ມາຮອດນີ້ແມ່ນຮອດເວລາຂອງມິວສິກວິດີໂອເພງແລ້ວ. ເອົາແມ່ນຫວາ, ມື້ນີ້ອ້າຍກໍຈະມາຮ້ອງ ແລະ ກໍມາເຕັ້ນນຳອີກ. ທຸກຄົນເດ ພ້ອມແລ້ວບໍ່? ຖ້າພ້ອມແລ້ວໄປຟັງເພງກັນເລີຍກັບເພງ ໃສ່ໃຈປົກປ້ອງເດັກ. ໄປຮັບຊົມຮັບຟັງກັນເລີຍ. ເດັກນ້ອຍໃນເຍົາໄວ ຕ້ອງໃສ່ໃຈປົກປ້ອງລ້ຽງດູ ຫຼີກເວັ້ນການຂົ່ມຂູ່ ຮ້າຍດ່າ ແລະ ຂຽນຕີ ລວມທັງບໍ່ເວົ້າຈາສຽດສີ ແກ່ເດັກໆທຸກຄົນ ຜູ້ໃຫຍ່ຄວນໃຫ້ເຫດຜົນ ໃນສິ່ງທີ່ເດັກຕ້ອງການ ນມີ ເພງໝົດແລ້ວ. ເອົ້າ ແນວເພງມ່ວນເນາະ. ໂອ້ຍ ກຳລັງມ່ວນເລີຍ. ແນວເພງຂອງພວກເຮົາມ່ວນທຸກຕອນເນາະ. ຖ້າໃຜຢາກຟັງຍ້ອນຫຼັງກໍໄປຟັງໄດ້ເດີ. ເວລາຂອງພວກເຮົາໃກ້ຈະໝົດແລ້ວ. ຖ້າໃຜຢາກຟັງອີກກໍຕິດຕາມຊ່ອງທາງນີ້ເດີ. ອາທິດໜ້າເຮົາກໍຈະມີເລື່ອງກ່ຽວກັບການເບິ່ງແຍງ ແລະ ສຶກສາອົບຮົມເດັກແບບສ້າງສັນ. ໂດຍ ມີແຕ່ເລື່ອງໜ້າສົນໃຈແມ່ນບໍ່ທຸກຄົນ? ຢ່າລືມຕິດຕາມເດີ. ມາຮອດນີ້ ໂບ ແລະ ອ້າຍບຸນມີ ພ້ອມດ້ວຍທີມງານ ຂໍໂຕລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ. ເຮືອນຂອງຂ້ອຍກໍຄື